ໃນວັນທີ 14 ພຶດສະພາ 2025 ຜ່ານມານີ້, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ແຂວງບໍລິຄຳໄຊ ພ້ອມດ້ວຍວິຊາການກະສິກຳ ແລະ ປ່າໄມ້, ຫ້ອງການອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມຊຸກຍູ້ການຜະລິດກະສິກຳຂາຍເປັນສິນຄ້າຢູ່ພາຍໃນເມືອງຂອງຕົນ. ການລົງຕິດຕາມຊຸກຍູ້ໃນຄັ້ງນີ້ ແມ່ນໄດ້ລົງຊຸກຍູ້ການປູກໝາກມ່ວງຂາຍເປັນສິນຄ້າຂອງບໍລິສັດ ຊຽງຕາລີ ຢູ່ບ້ານນ້ຳເດື່ອ ມີເນື້ອທີ່ 1,000 ກວ່າເຮັກຕາ. ຕາມການລາຍງານຂອງບໍລິສັດໃຫ້ຮູ້ວ່າ ການເກັບກູ້ຜົນຜະລິດປີນີ້ແມ່ນໄດ້ດີພໍສົມຄວນ, ແຕ່ກໍພົບຄວາມຫຍຸ້ງຍາກຍ້ອນຍັງບໍ່ມີຕະຫຼາດສົ່ງອອກ. ປັດຈຸບັນແມ່ນເກັບຂາຍໃຫ້ພໍ່ຄ້າແມ່ຄ້າທີ່ເຂົ້າມາຮັບຊື້ກິໂລລະ 3,000 ກີບ. ນອກນີ້ຍັງພົບຄວາມຫຍຸ້ງຍາກໃນການປົກປັກຮັກສາ, ໂດຍສະເພາະເກີດມີໄຟໄໝ້ລາມສວນໝາກມ່ວງເສຍຫາຍຈຳນວນໜຶ່ງ. ຫຼັງຈາກນັ້ນກໍໄດ້ລົງຕິດຕາມຊຸກຍູ້ການປູກຢາສູບຂອງບໍລິສັດ ຖົງຢີ່ໃບຢາສູບລາວຈຳກັດ ຢູ່ທີ່ບ້ານໜອງບົວ. ການປູກຢາສູບແມ່ນເຮັດແຕ່ໃນລະດູແລ້ງ, ປີນີ້ໄດ້ເຊົ່າດິນນາຂອງປະຊາຊົນປູກຈຳນວນ 69 ເຮັກຕາ, ໂດຍມີເປົ້າໝາຍຂາຍສົ່ງໃຫ້ບໍລິສັດ ຫົງຖາໂຊກດີລາວຈີນ. ປັດຈຸບັນແມ່ນກຳລັງເກັບກູ້ຜົນຜະລິດ. ໃນປັດຈຸບັນສາມາດເກັບກູ້ໄດ້ແລ້ວ 70 ສ່ວນຮ້ອຍ, ສະເລ່ຍຜົນຜະລິດໃບຢາສູບແຫ້ງ 3 ໂຕນຕໍ່ເຮັກຕາ. ຕໍ່ຈາກນັ້ນ, ທ່ານເລຂາພັກເມືອງຍັງໄດ້ລົງໄປຢ້ຽມຢາມຄອບຄົວທ່ານ ລືໄຊ ບ້ານໜອງບົວ, ຄອບຄົວຕົວແບບລ້ຽງສັດ ແລະ ປູກຝັງຂາຍເປັນສິນຄ້າ. ຄອບຄົວທ່ານ ລືໄຊ ໄດ້ມີອາຊີບລ້ຽງໝູພໍ່ແມ່ພັນເພື່ອຜະລິດລູກໝູຂາຍ. ປັດຈຸບັນມີພໍ່ແມ່ພັນຈຳນວນ 20 ໂຕ, ໄລຍະ 6 ເດືອນສາມາດຜະລິດລູກໝູໄດ້ 150 ໂຕ, ຈະຂາຍໝູນ້ອຍອາຍຸ 45 ວັນ ໂຕລະ 1,500,000 ກີບ. ຖ້າຈະມາສະເລ່ຍໃນການຫັກຕົ້ນທຶນອອກ ຈະມີກຳໄລປະມານ 112,500,000 ກີບ. ນອກນີ້ຄອບຄົວຂອງຕົນຍັງມີລາຍຮັບຈາກການລ້ຽງງົວ, ລ້ຽງກົບ, ລ້ຽງປາ ແລະ ເຮັດນາປີຂາຍເປັນສິນຄ້າ. ຫຼັງຈາກນັ້ນກໍໄດ້ລົງຕິດຕາມຊຸກຍູ້ປະຊາຊົນບ້ານໂພນສະຫວ່າງ ກໍ່ສ້າງຂົວຂ້າມນ້ຳຄູ ໄປຢູ່ເຂດທຳການຜະລິດ, ເຊິ່ງມີຄວາມຍາວ 42 ແມັດ, ກວ້າງ 3 ແມັດ, ກໍ່ສ້າງດ້ວຍເສົາເບຕົງເສີມເຫຼັກ, ຄານເຫຼັກເສີມ. ໂດຍນຳໃຊ້ງົບປະມານທີ່ປະຊາຊົນພາຍໃນບ້ານ, ພາກລັດ ແລະ ເອກະຊົນ ມີມູນຄ່າທັງໝົດ 92 ລ້ານກີບ. ການລົງໄປໃນຄັ້ງນີ້, ທ່ານເລຂາພັກເມືອງໄດ້ຍົກຍໍຊົມເຊີຍຕໍ່ຜູ້ປະກອບການບໍລິສັດທີ່ເຮັດການຜະລິດທີ່ສົ່ງອອກ ແລະ ພໍ່ແມ່ປະຊາຊົນທີ່ມີຄວາມມຸ່ງໝັ້ນພັດທະນາເສດຖະກິດຄອບຄົວ ແລະ ເມືອງປາກກະດິງໃຫ້ມີທ່າກ້າວຂະຫຍາຍຕົວດີຂຶ້ນ.